ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 52 ໄດ້ຮັບຟັງການລາຍງານບັນດາໜ້າວຽກທີ່ສຳຄັນ, ໂດຍສະເພາະກໍແມ່ນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ການສວນສະໜາມຂອງນະຄອນຫຼວງວຽງຈັນເພື່ອເຂົ້າຮ່ວມໃນງານສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ, ລວມທັງການອະນາໄມ ແລະ ປະດັບປະດາຕ່າງໆ. ໃນວັນທີ 7 ພະຈິກ 2025 ນະຄອນຫຼວງວຽງຈັນໄດ້ໄຂກອງປະຊຸມອົງການປົກຄອງຄັ້ງທີ 52 ພາຍໃຕ້ການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາສະມາຊິກອົງການປົກຄອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ອາດສະພັງທອງ ສີພັນດອນ ໄດ້ກ່າວເປີດກອງປະຊຸມວ່າ, ເພື່ອສັງລວມ ແລະ ຕີລາຄາຄືນຜົນການຈັດຕັ້ງປະຕິບັດວຽກງານໃນ 1 ເດືອນຜ່ານມາ, ເຊິ່ງຫຼາຍອັນກໍມີທັງວຽກຕາມແຜນ ແລະ ກໍມີຫຼາຍວຽກນອກແຜນເກີດຂຶ້ນ, ກໍຈະໄດ້ພ້ອມກັນສະຫຼຸບສັງລວມເຂົ້າມາ. ກອງປະຊຸມຄັ້ງນີ້ ພວກເຮົາຈະໄດ້ມີການປຶກສາຫາລືພິຈາລະນາວຽກງານສຳຄັນ ເພື່ອມີຄວາມເປັນເອກະພາບຮ່ວມກັນໃນແຕ່ລະບັນຫາສະເພາະ ຕາມວາລະກຳນົດ. ຈາກນັ້ນ, ພວກເຮົາກໍຈະໄດ້ເອກະພາບວາງແຜນໜ້າວຽກສຳຄັນໃນ 1 ເດືອນຕໍ່ໜ້າ ເພື່ອຮັບປະກັນເລັ່ງໃສ່ວຽກງານຈຸດສຸມທ້າຍສະໄໝ ໄດ້ຖືກຈັດຕັ້ງປະຕິບັດມີຄວາມຄ່ອງຕົວ. ກອງປະຊຸມຄັ້ງນີ້ຈະໄດ້ຮັບຟັງການລາຍງານກ່ຽວກັບການກະກຽມຄວາມພ້ອມໃນການຈັດງານສຳຄັນຂອງພັກຂອງຊາດ ຄື ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ກ່ອນສວນສະໜາມຂອງນະຄອນຫຼວງວຽງຈັນ ເພື່ອເຂົ້າຮ່ວມຂະບວນສວນສະໜາມໃນງານສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ການອະນາໄມ ແລະ ປະດັບປະດາ, ຮັບຟັງການລາຍງານກ່ຽວກັບການກະກຽມຈັດງານສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ສາກົນ 2026, ຮັບຟັງການລາຍງານກ່ຽວກັບການຮ່າງບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ແລະ ນະຄອນຫຼວງວຽງຈັນ ນະຄອນຫຼວງໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະປີ 2026 ຫາ 2030, ຮັບຟັງການລາຍງານກ່ຽວກັບການສຳຫຼວດ, ອອກແບບ, ວາງຜັງເທດສະບານເມືອງນາຊາຍທອງ, ເມືອງຫາດຊາຍຟອງ ແລະ ເມືອງປາກງື່ມ ເພື່ອສະເໜີຫາຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນພິຈາລະນາຮັບຮອງ. ພ້ອມນີ້ຍັງໄດ້ຮັບຟັງການລາຍງານກ່ຽວກັບແຜນການປັບປຸງສ້ອມແປງເສັ້ນທາງໃນນະຄອນຫຼວງວຽງຈັນປະຈຳປີ 2025 ແລະ ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນຕຸລາ ແລະ ແຜນວຽກຈຸດສຸມປະຈຳເດືອນພະຈິກ 2025 ຂອງອົງການປົກຄອງນະຄອນຫຼວງວຽງຈັນ.